ໃນຕອນເຊົ້າວັນທີ 21 ຕຸລາ 2025 ນີ້, ອົງການຈັດຕັ້ງມະຫາຊົນຊາວໜຸ່ມແມ່ຍິງ ທົ່ວກອງບັນຊາການທະຫານແຂວງອັດຕະປື ໄດ້ເປີດກອງປະຊຸມສ່ອງແສງວຽກງານປະຈຳ 6 ເດືອນຕົ້ນປີ 2025 ໂດຍການເປັນປະທານຂອງສະຫາຍພັນໂທ ບຸນຍົງ ໄຊຍະຕະກຸນ ຮອງຫົວໜ້າຫ້ອງການເມືອງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ ກອງບັນຊາການທະຫານແຂວງອັດຕະປື, ມີສະຫາຍຫົວໜ້າພະແນກຊາວໜຸ່ມ ແລະ ສະຫາຍພັນໂທ ນາງ ຄຳພອງ ສີສານົນ ຫົວໜ້າພະແນກສະຫະພັນແມ່ຍິງທະຫານແຂວງ, ມີຄະນະບໍລິຫານງານຊາວໜຸ່ມແຂວງ ຕະຫຼອດຮອດບັນດາສະຫາຍເລຂາໜ່ວຍຊາວໜຸ່ມ ແລະ ຄະນະໜ່ວຍສະຫະພັນແມ່ຍິງ ທົ່ວກອງບັນຊາການທະຫານແຂວງອັດຕະປືເຂົ້າຮ່ວມ. ໃນກອງປະຊຸມ, ບັນດາສະຫາຍເລຂາໜ່ວຍຊາວໜຸ່ມ ແລະ ຄະນະໜ່ວຍແມ່ຍິງແຕ່ລະກຸ່ມກອງ ໄດ້ຜັດປ່ຽນກັນລາຍງານສະພາບທີ່ພົ້ນເດັ່ນຕະຫຼອດໄລຍະ 6 ເດືອນຜ່ານມາ. ສັງລວມແລ້ວ ເຫັນວ່າບັນດາສະຫາຍເລຂາໜ່ວຍຊາວໜຸ່ມ ແລະ ຄະນະໜ່ວຍແມ່ຍິງແຕ່ລະກຸ່ມກອງ ໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ສະມາຊິກຊາວໜຸ່ມແມ່ຍິງ ໃຫ້ມີແນວຄິດອຸ່ນອຽນທຸ່ນທ່ຽງ, ມີຄຸນສົມບັດສິນທຳປະຕິວັດ, ມີນ້ຳໃຈຮັກຊາດ, ຮັກສາມູນເຊື້ອກຽດສັກສີຂອງແມ່ຍິງລາວ, ເສີມຂະຫຍາຍມູນເຊື້ອອັນດີງາມຂອງຊາດ, ຫ້າວຫັນຕໍ່ວິຊາສະເພາະຂອງຕົນ, ເອົາໃຈໃສ່ເປັນເຈົ້າການເສີມຂະຫຍາຍປະຊາທິປະໄຕ, ມີຫົວຄິດປະດິດສ້າງ. ສອງອົງການດັ່ງກ່າວ ຕ້ອງຄຽງບ່າຄຽງໄຫຼ່ຊ່ວຍເຫຼືອເຊິ່ງກັນແລະກັນ ໃນການຈັດຕັ້ງຊາວໜຸ່ມແມ່ຍິງໃຫ້ມີປະສິດທິຜົນສູງ, ເດັດດ່ຽວຕໍ່ອຸດົມການຂອງພັກ, ມີນ້ຳໃຈຮັກຊາດ, ມີມານະຈິດອົງອາດກ້າຫານ, ທົນທານໜຽວແໜ້ນ, ຜ່ານຜ່າອຸປະສັກນານາປະການ. ນອກຈາກນັ້ນ, ຍັງໄດ້ຊຸກຍູ້ຂະບວນການກໍ່ສ້າງຊາວໜຸ່ມສີ່ບຸກ, ແມ່ຍິງສາມດີ, ຂະບວນການສີ່ປູກສີ່ລ້ຽງ ແລະ ພັດທະນາຕາມເນື້ອໃນຂໍ້ແຂ່ງຂັນສາມດີ ສີ່ພັດທະນາ. ໜ່ວຍຊາວໜຸ່ມ ແລະ ໜ່ວຍແມ່ຍິງ ທົ່ວກອງບັນຊາການທະຫານແຂວງ ລວມມີໜ່ວຍຊາວໜຸ່ມທັງໝົດມີ 31 ໜ່ວຍ ແລະ ໜ່ວຍແມ່ຍິງ 18 ໜ່ວຍ. ໃນພິທີ, ປະທານກອງປະຊຸມຍັງໄດ້ມອບໃບຢັ້ງຢືນໃຫ້ໜ່ວຍຊາວໜຸ່ມທີ່ໄດ້ຮັບຮອງເປັນໜ່ວຍສີ່ບຸກໄດ້ 20 ໜ່ວຍ.